ວົ້າເປັນໃດ? ສາວນະລາວໃຕ້ ແຕ່ລະບ່າວຍັງບໍ່ເຄີຍເຫັນຈັກເທື່ອ. ພີ່ນ້ອງອາດຊິພໍຮູ້ເນາະວ່າສາວນະເປັນໃຜ ພີ່ນ້ອງເອີຍ. ເບິ່ງຄູ່ມື ອຸປະກອນເນາະ ການໃຊ້ໄຟຟ້າ ຫຼືວ່າໝໍ້ກະທະຂອງທາງນ້ອງໃຈດີ ພໍດີທາງຜູ້ໃຫຍ່ທາງລຸງໜວດເນາະ ຊື້ມາໃຫ້ທາງນ້ອງໃຈດີ ຖາມວ່າໃຊ້ແບບໃດວ່າຊັ້ນ. ທາງບ່າວຕຸນກໍບໍ່ເຄີຍຈັກເທື່ອພີ່ນ້ອງເອີຍ ເພາະວ່າຢູ່ເຮືອນມັນບໍ່ມີນະ ກໍຊິວ່າ ມັນກໍຄົງຊິບໍ່ຍາກດອກເນາະ. ເອົາ ພົບເຈີກັນບັນຍາກາດພີ່ນ້ອງເອີຍ ຝົນກໍຊິຕົກພໍຝົນບາດນີ້ເນາະ. ພໍດີທາງບ່າວຕຸນໄດ້ມານັ່ງອັດຄລິບຢູ່ເຮືອນນ້ອງໃຈດີເນາະ. ຄລິບນີ້ພີ່ນ້ອງເນາະ ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີ FC ເບິດສູ່ຄູ່ສູ່ຄົນ ພົບເຈີກັນເນາະ ກັບບ່າວຕູນ. ບັນຍາກາດ ຝົນກໍຊິຕົກພໍຝົນບາດນີ້ ໂອ້ຍ ພີ່ນ້ອງເອີຍ ຕົກແທ້ຕົກວ່າ. ຢູ່ຝັ່ງໄທຕົກຢູ່ບໍ່ເດ້ເນາະ ຕົກຄືກັນຢູ່ບໍ່? ໂທເມືອຫາເມຍມື້ເຊົ້ານີ້ ມື້ວານນີ້ຝົນຕົກຢູ່ຕະຫຼາດເຊນູນະ ແຮງ ແຮງລາວວ່າ ບັດພໍມາຮອດນາ ເພາະວ່າພໍດີດິນລາຍລາວວ່າ ຕົກປະລອກປອກແປກ ປະລອກປອກແປກ ດີໃຈເບິດ ນຶກວ່າໄດ້ອັນນ້ຳແຊ່ເຂົ້າໃນນາແລ້ວລາວວ່າ ມິດອີ່ມຊິບບາດນີ້. ໂອ້ຍເນາະ ພີ່ນ້ອງເອີຍ ຈັກຊິເປັນແນວໃດແຫຼະ ຜົນງານພີ່ນ້ອງເອີຍ ຕັດປີແລກວ່າຊັ້ນຊະ ເຂົ້າໃນນາກໍໄດ້. ມາ ພໍດີເຂົ້າເລື່ອງເລີຍພີ່ນ້ອງເອີຍ ຫຼັງຈາກທີ່ທາງບ່າວຕູນເນາະ ໄດ້ ພຸ້ນລະ ເຂົ້າໄປຫານ້ອງປັອບເພິ່ນມື້ເຊົ້ານີ້ກະໄດ້ຍົກໄດ້ຍໍເຮືອນຊານລ້ານແປ້ນນ້ອງເພິ່ນ ກໍຖືວ່າໄດ້ຍົກຂຶ້ນເປັນທີ່ຮຽບຮ້ອຍເນາະ. ແລ້ວກໍມີແຕ່ວ່າຕໍ່ໄປນີ້ກໍແມ່ນໜ້າທີ່ຂອງທາງພໍ່ຊ່າງເພິ່ນບາດນີ້ ດຳເນີນການ ແລ້ວກໍເບິ່ງນຳກັນອີກເທື່ອໜຶ່ງເນາະພີ່ນ້ອງ. ແຕ່ກ່ອນອື່ນພີ່ນ້ອງເອີຍ ທາງບ່າວຕູນຈະ ອັນນີ້ຖືວ່າເປັນກຽດອີກຮອບໜຶ່ງເນາະ ພໍດີມີທາງ ຊິເອີ້ນວ່າຈັ່ງໃດພີ່ນ້ອງເອີຍ ພໍດີມີທາງ ຂໍເອີ້ນສາວກໍແລ້ວກັນເນາະ ພໍດີທາງສາວມິນຕາເນາະ ທີ່ໄດ້ຝາກເງິນຜ່ານທາງບ່າວຕູນເປັນສະພານບຸນໃຫ້ກັບທາງນ້ອງ ເອີ້ນສາວນະຊະເນາະ ສາວນະ ພີ່ນ້ອງເອີຍ ຢູ່ລາວໃຕ້ພຸ້ນເນາະ. ບ່າວຕູນກໍຍັງບໍ່ເຄີຍໄປເຫັນຕົວຈິງສຽງຈິງເພິ່ນດອກ ກໍມີແຕ່ທາງບ່າວຕຽງເນາະ ລົງໄປທາງລາວໃຕ້ພຸ້ນ ກໍໄດ້ພົບພໍ້ໄດ້ເຫັນ ແລ້ວກໍໄດ້ເຂົ້າໄປຖ່າຍທຳ. ພໍດີມີທາງສາວມິນຕານີ້ພີ່ນ້ອງເອີຍ ທາງລາວກໍເຫັນໃນຄລິບ ເຫັນໃນຄລິບສາວນະ ຫຼືວ່າເຫັນໃນເຟສບຸກນະ ບໍ່ຮູ້ວ່າທາງສາວມິນຕານີ້ລາວເຫັນໃນຄລິບໃດພີ່ນ້ອງ ເຫັນແຕ່ວ່າຕິດຕໍ່ມາລະວ່າຢາກຊົດຊ່ອຍທາງສາວນະວ່າຊັ້ນ ເຫັນແລ້ວດູໂຕນວ່າຊັ້ນ ໄຫ້ຮ້ອງທ້ອງແຕກຢູ່ລາວວ່າເນາະ. ແລ້ວພໍດີທາງບ່າວຕູນກໍເລີຍ ອັນນີ້ ບອກທາງສາວລາວໄປເນາະວ່າ ບໍ່ໄດ້ຢູ່ທາງລາວໃຕ້ເດີວ່າ ຖ້າຫາກວ່າທາງສາວມິນຕາຢາກຊ່ອຍກະໄດ້ ຍິນດີເປັນສະພານບຸນໃຫ້ວ່າ. ພໍດີທາງສາວນະເພິ່ນເນາະ ກະ ທັກເຂົ້າມາຫາທາງບ່າວຕູນພໍດີພີ່ນ້ອງເອີຍເນາະ. ມີແຕ່ວ່າທາງບ່າວຕູນຈະເປັນສະພານບຸນໃຫ້ອີກຮອບໜຶ່ງເນາະ. ຊິໂທຖາມເບິ່ງເພິ່ນກ່ອນພີ່ນ້ອງ ເຫັນເພິ່ນຍົກໂປ້ມາຢູ່ ບໍ່ຮູ້ວ່າຕິດຕໍ່ໄດ້ຢູ່ບໍ່ພີ່ນ້ອງເອີຍ. ດຽວລອງໂທເບິ່ງກ່ອນເນາະ. ບໍ່ຕິດຊ້ຳບໍ່ຈັກ ຮຽບຮ້ອຍ. ຮຽບຮ້ອຍພີ່ນ້ອງ ເຮັດອິມໆຢູ່. ຝົນຕົກບໍ່ເນາະ ຫຼືວ່າແນວໃດ? ພີ່ນ້ອງເອີຍ ເມັດຊິມິນກິນຊ່ວຍມ້ອຍບາດນີ້. ເອົາໃຫ້ໃຈດີບໍ່ຕິດຕໍ່ຫານີ້ເນາະ ໃຈດີເນາະ. ເອົາໃຫ້ເຈົ້າບໍ່ຕິດຕໍ່ຫາຊາວນະນີ້ວະ? ເຄີຍເຫັນຢູ່ບໍ່? ບໍ່ເຄີຍບໍ່? ມາພີ້ກໍໄດ້ລະ ມາຂ້າງໆລະເວົ້າພີ້ມາ. ໂອເຄ ນັ່ງພູດຄຸຍນຳກັນຈັກໜ້ອຍໜຶ່ງພີ່ນ້ອງເອີຍ. ສຳບາຍດີລະ ສຳບາຍດີ. ແມ່ເຈົ້າໄປໃສມື້ນີ້? ໄປສວນມັນ. ໄປສວນມັນ. ໂດຍ. ເຈົ້າເອົານ້ອງ? ນ້ອງຢູ່ເຮືອນດິນ. ບໍ່? ນ້ອງດິນຢູ່ພຸ້ນບໍ່? ໂດຍ. ພໍດີວ່າລາວບ່າວຊິໂອນເງິນໃຫ້ທາງຊາວນາ. ລາວເວົ້າເປັນໃດ? ຊາວນາ ຊາວນາລາວໃຕ້. ແຕ່ລາວບ່າວຍັງບໍ່ເຄີຍເຫັນຈັກເທື່ອ. ພີ່ນ້ອງອາດຊິພໍຮູ້ເນາະວ່າຊາວນາເປັນໃຜ. ພີ່ນ້ອງເອີຍ ນີ້ ໂອ້ຍ ຕາຍ ເພງ ເອົາເນາະທຸກຄົນ ນີ້ເດ້ ຢາກຊິມາເວົ້າເນາະ ຄືຜູ້ຊາຍຄົນນີ້ເນາະ ມັນເວົ້າວ່າ ຢາກຄືອີ່ຫຼີເນາະ ຕາມເບິ່ງ ໂອ້ຍເນາະ ທີ່ມຶງເວົ້າກູນີ້ນະ ມຶງຫັ້ນ ມຶງຫຼໍ່ຕາຍສ່ຳໃດວະ ກູຢາກເຫັນ ອັນມຶງຜູ້ດີອັນສະພໍເນາະ. ແຕ່ລະວ່າ ວ່າຊິໂອນເງິນໃຫ້ເພິ່ນ ພໍດີມີທາງເອື້ອຍ ເພິ່ນຢູ່ນີ້ແຫຼະ ທາງວິລະນີ້ແຫຼະ ພີ່ນ້ອງເອີຍເນາະ ທາງສາວມິນຕາ ຢາກຊ່ອຍວ່າຊັ້ນເນາະ ເຫັນແລ້ວດູໂຕນວ່າຊັ້ນ. ເຮັດແນວໃດບາດນີ້ພີ່ນ້ອງເອີຍ ໂທຫາກໍບໍ່ຕິດຊ້ຳ. ເບິ່ງ ມື້ວານນີ້ຮູ້ສຶກວ່າ ເພິ່ນນັ້ນໄດ້ເວົ້າວ່າຕິດຕໍ່ມາທາງບ່າວຕູນທາງເບີນຳແດ່ວ່າຊັ້ນ. ຊິແມ່ນເບີນີ້ບໍ່ພີ່ນ້ອງ? ເບິ່ງເດີ ບ່າວຕູນລອງໂທເບິ່ງກ່ອນ. ບໍ່ພຽງພໍໃນການໂທອອກ ກະລຸນາຕື່ມເງິນ ຫຼືຕ້ອງການຢືມເງິນນຳ ໂທຈາກ ເງິນບໍ່ພໍ ເງິນລະວ່າບໍ່ພໍ. ໂອ້ຍ ນ້ອງເອີຍ ເບິ່ງ ລອງເບິ່ງເຄື່ອງນີ້ກ່ອນ. ກິນລະເຂົ້ານະ? ແລ້ວ ໄດ້ຫຍັງກິນລະ? ໄຂ່ໄກ່ ໄຂ່ໄກ່. ໜ້າຊິເປັນໄຂ້ແລ້ວເຈົ້ານະ. ເຈັດ ເປັນລະບໍ່ ໃຊ້ອັນໝໍ້ກະທະໄຟຟ້ານະ? ເປັນແລ້ວ ຮູ້ແລ້ວ ທາງລຸງໜວດບອກຢູ່ລະວ່າ. ໂດຍ. ລະບາດອັນຫຍັງ? ອັນໃດເນາະ? ບໍ່ຮູ້ເດ້ ມັກແລ້ວເນາະ. ໂທທາງເບີເບິ່ງກ່ອນພີ່ນ້ອງ ຈັກໜ້ອຍ. ຮັບຊ້ຳ. ຂໍອະໄພ ເບີທີ່ທ່ານໂທຫາບໍ່ມີຄົນຮັບສາຍ ກະລຸນາລອງໃໝ່ອີກຄັ້ງ. ເອົາ ອີກຮອບໜຶ່ງພີ່ນ້ອງເອີຍ. ເຫັນເນາະ ນຶກວ່າບໍ່ຕິດອີກນະ. ບໍ່ວ່າງບໍ່ເນາະ? ຂໍອະໄພ ເບີທີ່ທ່ານໂທຫາບໍ່ມີຄົນຮັບສາຍ ກະລຸນາລອງໃໝ່ອີກ. ນະ ມີແຕ່ວ່າພຸ້ນແຫຼະ ເອົາໄວ້ໃຫ້ເພິ່ນວ່າງແລ້ວໃຫ້ເພິ່ນໂທກັບພີ່ນ້ອງເອີຍເນາະ ຊິວ່າແນວໃດ. ບັດຕິດຕໍ່ເພິ່ນນີ້ກໍຍາກ ບັດຍາມເຮົາອັນບໍ່ວ່າງນີ້ໂທຫາເຮົາຈັງ ໂທຮູ້ແຕ່ໃດພີ່ນ້ອງເອີຍ. ເທື່ອບອກວ່າບໍ່ວ່າງເດີ ຖ່າຍຄລິບຢູ່ນີ້ກໍປາດໂທເຂົ້າມາວ່າຊັ້ນ ນ້ຳເມົາບາງເທື່ອກໍໄດ້. ເອົາ ມີແຕ່ວ່າດຽວບ່າວຕູນຈະຕິດຕໍ່ຫາທາງນ້ອງເພິ່ນອີກຄັ້ງໜຶ່ງກ່ອນເນາະ ວ່າເພິ່ນພໍວ່າງບໍ່ ຫຼືວ່າຈັ່ງໃດ. ດຽວບ່າວຕູນຈະໂທຖາມເບິ່ງເພິ່ນກ່ອນ ຊິຝາກຜ່ານເພິ່ນນີ້ແຫຼະພີ່ນ້ອງ ຝາກໃຫ້ເຈົ້າໂຕເພິ່ນເອງເລີຍເນາະ. ຖ້າຫາກວ່າເພິ່ນວ່າງ ຖ້າເພິ່ນບໍ່ວ່າງກໍພຸ້ນລະ ເອົາໄວ້ໃຫ້ເພິ່ນວ່າງພຸ້ນລະ ແລ້ວຈັ່ງວ່າກັນເນາະ. ເອົາ ມີແຕ່ວ່າເບິ່ງຫັ້ນລະວ່າ ຂຶ້ນໄປເບິ່ງນຳແດ່ ອັນໝໍ້ກະທະໄຟຟ້ານະ ເປັນແນວໃດ? ຍິ້ມເປີຍໆຢູ່. ໂອ້ຍ ເພິ່ນໄດ້ໝໍ້ກະທະໄຟຟ້າໃໝ່ນີ້ ໃຊ້ໃຫ້ເປັນເດີ. ໃຊ້ບໍ່ເປັນ ມັນກໍບໍ່ອັນນັ້ນຈັກເທື່ອແຫຼະເນາະ. ຕິດຕໍ່ຫາບໍ່ໄດ້ພີ່ນ້ອງເນາະ. ໃສ ໂອ້ ຮູ້ແລ້ວບໍ່ວິທີການ? ຮູ້ຢູ່ ແຕ່ວ່າມີຟືນມີໄຟມັນຢູ່ແລ້ວວ່າ ເວລາຈະສຽບກະ ນ້ຳກໍມີ. ໂອ້ ຕົ້ມນ້ຳກິນກາແຟ ຕົ້ມນ້ຳກິນກາແຟ. ບໍ່ ຕົ້ມນ້ຳ ອັນນີ້ນະ ເຮົາຕົ້ມຊື່ ໆ ຕົ້ມຊື່ໆ ທົດສອບບໍ່? ໂດຍ. ໝຸນແບບໃດ ອັນໃນການປິດການເປີດ? ຖ້າວ່າເຈົ້າເຂົ້າໃຈ ລອງເບິ່ງເດີ ເບິ່ງລະວ່າຊິເບິ່ງອີກຮອບສອງນີ້. ເບິ່ງ ເຈົ້າເວົ້າເມື່ອກີ້ເຈົ້າວ່າຮູ້ຢູ່ວ່າ. ເອົາແມ່ ເບິ່ງເດີ ເຮັດໃຫ້ລະວ່າເບິ່ງແດ່. ເຮັດໃຫ້ລະວ່າເບິ່ງ ເອົາ ຈັກໜ້ອຍ ລະວ່າຊິບໍ່ບອກເດ້ ຊິເບິ່ງເຈົ້າກ່ອນ. ລອງເບິ່ງ ລອງເບິ່ງ ລະວ່າຊິເບິ່ງນຳອີກຮອບໜຶ່ງນີ້ ເພື່ອຄວາມໝັ້ນໃຈ. ນີ້ ປັກນີ້ກໍໄດ້ນີ້ ປັກຫຍັງນີ້? ປັກໄຟຄືກັນ. ງ່າຍແທ້ໆ. ເບິ່ງ ຊິເບິ່ງນຳເພິ່ນກ່ອນພີ່ນ້ອງ. ອັນນີ້ນີ້ ຕ້ອງທຳຄວາມເຂົ້າໃຈກັບເພິ່ນກ່ອນຈັກໜ້ອຍໜຶ່ງເນາະ. ໃນເຮືອນ ເຮືອນລະບ່າວບໍ່ມີດີເດ້ ໃຈດີເອີຍ. ໄດ້ແລ້ວ ນະ ໄດ້ແລ້ວ. ໄດ້ແລ້ວ ລອງສຽບເບິ່ງ. ເອົາອອກໄກໆ ປັກໄຟນະ. ລອງເບິ່ງນຳກັນພີ່ນ້ອງ. ໃສ່ເບິ່ງ ຫັນໜ້າເພິ່ນມາເບິ່ງດູ. ເອົາ ເປີດເບິ່ງເຂົ້າ. ອັນນີ້ນີ້ຖືວ່າທົດສອບ ຮະ? ໄດ້ແລ້ວ ໄດ້ແລ້ວ. ຮ້ອນໄວຢູ່ບໍ່? ບໍ່ດົນເດ້ນີ້ເນາະ. ໂອ້ ພົດພັງໆຂຶ້ນມື້ນີ້ແປັບດຽວຈະດີ. ໂອ້ ລວດເລັວທັນໃຈແທ້ເຮີ້ຍນີ້. ບໍ່ຍາກບາດນີ້ ຕົ້ມໝີ່. ແກງຫັ້ນແກງນີ້ ຫຼືວ່ານູ້ນນີ້ນັ້ນກໍ ໂອ້ ສະດວກສະບາຍນະພີ່ນ້ອງເອີຍ. ໄດ້ໝໍ້ນີ້ຖືວ່າຈົບເລີຍແຫຼະ ຄັກ ແປັບດຽວ ກົດຕວດ ຕວດ ຕວດ ຕວດ. ໂອ້ ປິດເບິ່ງດູບາດ ປິດເບິ່ງ. ທຸກຄັ້ງເດີ ລາວບ່າວຊິແນະນຳໃຫ້ອີກຮອບໜຶ່ງເດີ. ມີແຕ່ວ່າໃນການໃຊ້ນີ້ ເວລາທຳຄວາມສະອາດ ຫຼືວ່າລ້າງ ເຮົາລ້າງເອົາສະເພາະພາຍໃນມັນເດີ. ເຈົ້າບໍ່ຕ້ອງສີດນ້ຳໃສ່ໃຫ້ມັນປຽກທົ່ວເບິດ ບໍ່ຕ້ອງອາບນ້ຳໃຫ້ເພິ່ນເດີ. ບໍ່ຕ້ອງອາບນ້ຳໃຫ້ເພິ່ນ. ທຳຄວາມສະອາດແຕ່ບໍລິເວນພາຍໃນມັນຫັ້ນ ສ່ວນຢູ່ນອກນີ້ກະ ຄັນມັນ ຄວາມຂີ້ຝຸ່ນມັນຍັງຕິດ ຫຼືມັນເປື້ອນກະແມ່ນເອົາຜ້າເຊັດເອົາເດີ ຕາມຂ້າງຕາມນີ້ມັນນີ້ ຜ້າເຊັດເອົາ. ເພາະວ່າມັນຢ້ານມັນນ້ຳເຂົ້ານີ້ເດ້ນີ້ ປັກມັນນີ້ແຫຼະ ພວກນີ້ແຫຼະ ຍາມໄຟຟ້າມັນຊັອດ ໄຟມັນຊັອດ ເພາະວ່າມັນເປັນລະບົບເຄື່ອງໃຊ້ໄຟຟ້າເດ້. ເພາະສະນັ້ນລະເຮົາກະດູແລເອົາ ລ້າງທຳຄວາມສະອາດ ກໍຄືລາວບ່າວບອກຫັ້ນແຫຼະ. ແຕ່ຂໍຢ່າງໜຶ່ງເດີ ເວລາສຽບປັກແລ້ວເປີດສະວິດ ໂຕຢ່າໄປເອົາອັນບ່ວງສະແຕນເດດ ບ່ວງເຫຼັກນະ ໂຕຢ່າໄປໃກ້ກັນເດັດຂາດ ນີ້ ນີ້ ກໍບໍ່ນີ້ນະ ເວລາເຈົ້າຊິຄົ້ນຫັ້ນຄົ້ນນີ້ຫັ້ນນະ ນີ້ພວກນີ້ ຢ້ານ ກັນໄວ້ຫັ້ນແຫຼະ. ອ້າວ ມັນເປັນເຫຼັກດູດ ຢ້ານມັນດູດ ຢ້ານໄຟດູດເຈົ້າ ມັນຊັອດ ມັນຊິ ມັນວ່າໃຫ້ຫຍັງເດ້ ຕອນນັ້ນເຮົາບໍ່ເປັນຫຍັງ ຄືເຮົາມອດແບບນີ້ແລ້ວກໍບໍ່ເປັນຫຍັງ. ຖ້າວ່າເປັນຈອງບໍ່ ຈອງມີພາສຕິກນີ້ ອັນທີ່ເຮົາຈັບລ່າມຄືອັນເຈົ້າທອດໄຂ່ນະ ໄດ້ ບໍ່ເປັນຫຍັງ ມັນມີຢາງເດ້ ຕິດຢູ່ແຫຼະ. ສົມມຸດວ່າໄຟມັນແລ່ນມາ ມັນກະຄາຢາງ ມັນກະບໍ່ຊັອດເຮົາ. ຖ້າວ່າ ບໍ່ແມ່ນຫຍັງ ບ່າວຕູນເຄີຍແຫຼະເທື່ອໜຶ່ງ ພີ່ນ້ອງເອີຍ ເຄີຍແຫຼະເທື່ອໜຶ່ງ. ນີ້ຂອງລຸງເຮີມນີ້ ຢູ່ໃນເຮືອນນີ້ ແຕ່ວ່າມັນອີກສີໜຶ່ງ ອີກສີໜຶ່ງເປັນເດດນີ້ແຫຼະ ແຕ່ບໍ່ແມ່ນແນວນີ້. ບ່າວຕູນກໍຕົ້ມໝີ່ມື້ນັ້ນນະ ລາວວ່າຕົ້ມໝີ່ ໂອ້ຍ ບໍ່ຮູ້ເນາະ ດ້ວຍຄວາມທີ່ບໍ່ຈັກຫັ້ນນະພີ່ນ້ອງ. ລາວວ່າມາກໍຊີ້ແຫຼະ ມັນກໍພົດພາງໆຢູ່ ຄົນນີ້ແຫຼະ ຈັບບ່ວງເຮົາ ບ່ວງເຮົາສົດແກງ ລາວວ່າກໍໃສ່ໂລດ ຄົນໝີ່ ມັນດູດຕຳແຮ່ຫຍາບໂລດ ຕິ່ມປຶ້ງເລີຍພີ່ນ້ອງເອີຍ. ປາດໂທ້ ໄຟເພິ່ນແລ່ນເດ້ ມຶນຍວດໂລດ ນັ້ນເນາະວ່າ ເຕັ້ນລົງໂລດລາວວ່າກະ. ອັນນີ້ກະບໍ່ຮູ້ວ່າມັນຊິເປັນແບບດຽວກັນບໍ່ພີ່ນ້ອງເອີຍເນາະ ແຕ່ວ່າກະດ້ວຍຄວາມທີ່ບ່າວຕູນເຄີຍຖືກມາ ປະສົບການບ່າວຕູນຖືກ ແລ້ວກໍເລີຍແນະນຳນ້ອງເພິ່ນໄວ້ນຳແດ່ ເພື່ອນີ້ແຫຼະ ຮູ້ເທົ່າບໍ່ເຖິງການເນາະ. ບາງເທື່ອເພິ່ນມັກງ່າຍ ບັດບໍ່ ດ້ວຍຄວາມທີ່ເຮົາບໍ່ມີມາກ່ອນ ແລ້ວກໍບໍ່ຈັກ ນີ້ຢ້ານໄປຫານູ້ນນີ້ໄປແຍ່ຄືໝໍ້ອັນຂ້າງໄຟຈຸຟືນນັ້ນເຮົາບໍ່ໄດ້ເດ້ເນາະ. ຮະ? ໄມ້ທູເດ້ ໄມ້ທູນະ ໄດ້ ບໍ່ເປັນຫຍັງ ເພາະວ່າມັນເປັນ ມັນເປັນໄມ້ອັນນີ້ເຮົາຢູ່ ບໍ່ເປັນຫຍັງດອກ ຕອນນັ້ນນະໄດ້ຢູ່. ແລ້ວຢ່າໄປຈົກເດ້ເດີ ຢ່າໄປຈັບໄປວາຍມັນເດ້ ເບິ່ງເດ້ນ້ອງ ເທື່ອນ້ອງເຈົ້າແຮ່ງຂີ້ດື້ຢູ່ ລະວັງເດ້ເດີ. ນີ້ລະ ໃນການປິດການເປີດກໍຮູ້ແລ້ວເດ້. ນີ້ເດ້ ຖ້າວ່າເຮົາຄ່ອຍຕົ້ມຄ່ອຍຫຍັງ ເຮົາກໍຜ່ອນເອົານີ້ ຢູ່ໃນນີ້ ນີ້ ຄືເຈົ້າຂັບລົດຈັກຫັ້ນແຫຼະເດີ. ເຈົ້າເລັ່ງຂຶ້ນມາ ເຈົ້າເລັ່ງຂຶ້ນມາພີ້ ຮອດພີ້ສຸດ ມັນກໍ ທຳຄວາມຮ້ອນໄວ. ຖ້າວ່າເອົາຢາກຕຸນໄຂ່ພະໂລ້ບໍ່ ໜ້ອຍໜຶ່ງ ເອົາໄຟໃຫ້ມັນພໍດີອ່ອນໆ ກະປະມານນີ້. ນີ້ເຈົ້າເບິ່ງຕາມນີ້ ຖ້າວ່າ ໂອ້ຍ ຢາກໃຫ້ມັນສຸກໄວເດ້ ເລັ່ງບາດນີ້ ຄືກັນກັບລົດຈັກນະ ເຈົ້າຢາກຮອດໄວບິດບາດນີ້ ຄັນເລັ່ງມັນນັ້ນ ມັນກໍຄືກັນ. ຫັ້ນເດ ເຫັນບໍ່? ຫາກບໍ່ຕູນເບິ່ງອັນນີ້ນີ້ ເຈົ້າວ່າມັນຊິເປັນຄາງບໍ່ຈັກເນາະ ພີ່ນ້ອງເນາະ ເປັນຄາງແບບອັນນັ້ນນະ ແບບທອດໄຂ່ ຊຸມຊິຄັກຈັບ ຈະດີ ຄັກເດ້ ທອດໄຂ່ແບບບໍ່ຕ້ອງໃຊ້ນ້ຳມັນນີ້ ບໍ່ໃຊ້ກໍໄດ້ແລ້ວນີ້ນະ. ໃນເຮືອນລາວບ່າວນະ ເປັນໝໍ້ນ້ອຍໆ ສະໄຕແບບຊີ້ແຫຼະພີ່ນ້ອງ ເຮືອນບ່າວຕູນ ໝໍ້ນ້ອຍໆດອກ ທອດໄຂ່ ບໍ່ໄດ້ຕິດເດ້. ບໍ່ຮູ້ ແຕ່ວ່າອັນນີ້ລາວບ່າວບໍ່ຮູ້ວ່າມັນຊິເປັນຄືກັນບໍ່ ຂອງລາວບ່າວມັນເປັນໝໍ້ນ້ອຍໆ ແລ້ວກໍມີອັນຈັບນະ ໝໍ້ກົມໆ ນັ້ນຈັບ ອັນນີ້ກໍທອດໄຂ່ ແບບບໍ່ຕ້ອງໃຊ້ນ້ຳມັນຫັ້ນນະ ກະດີ. ຄັນເຈົ້າເຂົ້າໃຈແລ້ວ ບັດເວລາແມ່ເຈົ້າມາ ຫຼືວ່າແມ່ເຈົ້າຢາກໃຊ້ ເຈົ້າກໍແນະນຳໃຫ້ແມ່ເຈົ້າໃຫ້ຮຽນຮູ້ນຳເພີ່ມຕື່ມເດີ ຮຽນຮູ້ນຳເພີ່ມຕື່ມ ແລ້ວມັນຈັ່ງຊິໄດ້ເຂົ້າໃຈນຳກັນເນາະ. ເອົາ ມີແຕ່ວ່າເກັບໄວ້ ກໍດີໃຈນຳຫຼາຍໆເດີ ທີ່ໄດ້ໝໍ້ໄຟຟ້າໃຊ້ ຖືວ່າສະດວກສະບາຍລະພີ່ນ້ອງເອີຍ ໃນໝໍ້ນີ້ເນາະ. ແຕ່ກໍຢ່າລືມຫັ້ນແຫຼະ ໄຟຟ້າຊ້ຳ ດູດມານີ້ໂຢ ວ່າຊິວ່າ ອ້າປາກທ່ອນນະ. ເອົາ ໂອເຄ ພີ່ນ້ອງເອີຍ ຖືວ່ານັ້ນເນາະ ໄດ້ມາຫານ້ອງເພິ່ນອີກຮອບໜຶ່ງ ບ່າວຕູນຖືໂອກາດວ່ານັ່ງຖ່າຍຄລິບ ແລ້ວຊິສົ່ງເງິນໃຫ້ທາງສາວນະເພິ່ນ ແຕ່ວ່າຕິດຕໍ່ຫາເພິ່ນທາງເຟສບໍ່ຕິດ ເຟສບຸກເພິ່ນບໍ່ຕິດ ໂທທາງເບີກໍບໍ່ຮັບ. ເອົາ ໄວ້ມີໂອກາດແລ້ວຈັ່ງວ່າກັນເນາະ. ໃສ ໄປເອົານ້ອງໄປ ບັດນີ້ໄປ ເອົານ້ອງໄປ ຢູ່ດີມີແຮງ ສຳບາຍດີປ້າລຸງກ່ອນລະ ສຳບາຍດີ. ເອີຍເນາະ ໄປພີ່ນ້ອງ ຂອບຄຸນ ຂອບຄຸນຫຼາຍໆ ສຳລັບຄລິບນີ້ ບ່າວຕູນຈົບລົງພຽງສ່ຳນີ້ກ່ອນ. ໂຊກໝານລ່ຳລວຍເດີພີ່ນ້ອງເດີ ສຳບາຍດີເດີ.